ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດທຸກຜູ້ທຸກຄົນເນາະ. ສະບາຍດີຕອນເຊົ້າໆນະທຸກຄົນ. ຄືມື້ນີ້ເຮົາກໍບໍ່ໄດ້ເຂົ້າປ່າດອກທຸກຄົນເອີຍ ເພາະວ່າກຳລັງລົງມາໄດ້ປະມານອາທິດໜຶ່ງນະທຸກຄົນ. ແຕ່ວ່າມື້ນີ້ບ່າວກຸ້ງວ່າຊິເມືອບ້ານທຸກຄົນ ເມືອຢາມບ້ານເກີດເມືອງນອນຂອງຕົວເອງແຫຼະທຸກຄົນເອີຍ ບ້ານພັງສາຍແຮ່ ບ້ານແພສາຍບືເນາະ. ເພາະວ່າເຮົາກະບໍ່ໄດ້ເມືອບ້ານເຫິງແລ້ວທຸກຄົນ ເພາະວ່າປີໜຶ່ງຊິເມືອຢູ່ປະມານຫ້າຫາຫົກເທື່ອ ບາງເທື່ອກະສອງສາມເທື່ອແຫຼະທຸກຄົນເອີຍ. ແຕ່ວ່າມື້ນີ້ເຮົາກະຖືໂອກາດເມືອຢາມເຖົ້າພໍ່ເຖົ້າແມ່ເລີຍເນາະ ກະບໍ່ໄດ້ເມືອຢາມເພິ່ນເຫິງລະທຸກຄົນເອີຍ. ຈຸດປະສົງຫຼັກໆຂອງເຮົາທີ່ຊິເມືອບ້ານມື້ນີ້ກະຄືເອົາຫວາຍນີ້ແຫຼະທຸກຄົນເອີຍ. ເອົາຫວາຍທີ່ເຮົາເອົາມາຈາກປ່ານີ້ ເຮົາຊິເອົາເມືອຝາກເຖົ້າພໍ່ເນາະ ເພາະວ່າເພິ່ນສັ່ງນະ ເພິ່ນວ່າເພິ່ນຢາກໄດ້ໄປເຮັດຂອບຂອງ ຫຼືວ່າຂອບກະຕ່າກະບຸງທີ່ເພິ່ນສານນີ້ທຸກຄົນ ສານໄຊສານຂອງເພິ່ນນີ້ເນາະ. ນີ້ແຫຼະ ໂຕນີ້ແຫຼະ ເຮົາຊິເອົາເມືອຝາກເພິ່ນ. ໄລຍະທາງທີ່ເຮົາຊິເມືອບ້ານນີ້ກະໄກພໍສົມຄວນເຕີບທຸກຄົນເອີຍ ປະມານ 40-50 ກິໂລແມັດພຸ້ນແຫຼະ ເພື່ອຊິຮອດບ້ານຕົວເອງເນາະ. ໄປ ເຮົາພ້ອມອອກເດີນທາງແລ້ວທຸກຄົນ ບາດນີ້. ຈາກທາງຂີ້ດິນໄປຫາທາງດຳນີ້ປະມານ 5 ກິໂລແມັດນະທຸກຄົນ ຖືວ່າກະໄກພໍປະມານສ່ຳໜຶ່ງເນາະ ເພື່ອເຮົາຊິຮອດທາງດຳນີ້ກະຄືເວົ້າຫັ້ນແຫຼະ ໄກເຕີບ. ໄລຍະທາງຈາກທາງແດງໄປຫາທາງດຳນີ້ປະມານ 5 ກິໂລແມັດນະທຸກຄົນ ເພື່ອຊິຮອດນີ້ກະໄກພໍສົມຄວນສ່ຳໜຶ່ງເນາະ. ແຕ່ວ່າໃກ້ຮອດທາງດຳແລ້ວທຸກຄົນເອີຍ. ມາຮອດທາງດຳຮຽບຮ້ອຍແລ້ວບາດນີ້ທຸກຄົນເອີຍ. ຈາກທາງດຳເມືອບ້ານບ່າວກຸ້ງເອງນີ້ກະປະມານ 30 ປາຍ ຫຼື 40 ກິໂລ ບໍ່ຈັກທຸກຄົນ. ເຮົາກໍມາຮອດເຂດເມືອງຄົງແລ້ວນະທຸກຄົນເອີຍ ເພາະວ່າໝູ່ບ້ານຂອງບ່າວກຸ້ງນີ້ ມັນຂຶ້ນກັບເມືອງຄົງເຊໂດນເນາະ ເມືອງຄົງເຊໂດນ ແຂວງສາລະວັນເຮົານີ້ແຫຼະທຸກຄົນ ເພາະວ່າເປັນສີ່ແຂວງພາກໃຕ້ເນາະ ສະເພາະໃຕ້ສຸດຂອງປະເທດເຮົານີ້ແຫຼະ. ຈາກເມືອງຄົງໄປຫາບ້ານບ່າວກຸ້ງນີ້ກະຊິປະມານ 15 ຫາ 17 ກິໂລແມັດນະທຸກຄົນ ຊິຢູ່ໃນປະມານນີ້ເນາະ ກະບໍ່ໃກ້ບໍ່ໄກທຸກຄົນເອີຍ. ເພາະວ່າສະໄໝທີ່ບ່າວກຸ້ງຍັງຢູ່ບ້ານ ຫຼືວ່າຍັງເປັນໄວລຸ້ນນີ້ກະ ເຮົາກະໄດ້ທ່ຽວມາເມືອງຄົງບ່ອຍເດ້ທຸກຄົນ ມາຊື້ກິນຊື້ຢາກນີ້ແຫຼະ ມາຫາຊື້ຂອງກິນຂອງຢາກເນາະທຸກຄົນເນາະ ມາຫາຊື້ຂອງໃຊ້ຂອງສອຍນີ້ທຸກຄົນເອີຍ. ໃກ້ຊິຮອດບ້ານບ່າວກຸ້ງແລ້ວນະທຸກຄົນ ຍັງອີກບໍ່ເກີນ 2 ກິໂລກໍຮອດເນາະ. ມາຮອດທາງລົງບ້ານບ່າວກຸ້ງແລ້ວທຸກຄົນເອີຍ. ໂອ້ ນີ້ ຮອດທາງລົງບ້ານຮຽບຮ້ອຍແລ້ວທຸກຄົນ. ທາງເຂົ້າບ້ານບ່າວກຸ້ງນີ້ຄືເປັນທາງຄອນກຣີດນະທຸກຄົນ ຫຼືວ່າທາງເພິ່ນລາດປູນນັ້ນແຫຼະເນາະ. ເພາະວ່າກໍຊິໄດ້ທາງເສັ້ນນີ້ກະຄືໂຄງການນາແຊງເພິ່ນເຂົ້າມານະທຸກຄົນ. ເພາະວ່າເມື່ອກ່ອນນີ້ກະ ມັນກະຍັງເປັນທາງຂີ້ດິນ ຫຼືວ່າເປັນທາງດິນແດງນີ້ແຫຼະທຸກຄົນ ທາງໄງກຸ້ມໆນີ້ແຫຼະເນາະ. ແຕ່ວ່າເມື່ອ 4-5 ປີກ່ອນນີ້ ເພິ່ນໄດ້ມີໂຄງການນາແຊງເພິ່ນເຂົ້າມານະທຸກຄົນ ຫຼືວ່າໂຄງການຊົນລະປະທານຫັ້ນແຫຼະ ເພິ່ນກະໄດ້ມາສ້າງຖະໜົນຫົນທາງໃຫ້ໃໝ່ເນາະ. ແລ້ວກະສຳລັບບ້ານບ່າວກຸ້ງກະໄດ້ທາງເຂົ້າບ້ານເປັນທາງດີນະທຸກຄົນ. ເອົາ ເຮົາກໍມາຮອດເຮືອນແລ້ວນະທຸກຄົນເດີ. ນີ້ ຮອດເຮືອນແລ້ວທຸກຄົນ ເຮືອນບ່າວກຸ້ງເນາະ. ນີ້ທາງເຂົ້າເຮືອນ. ເຮົາກໍມາຮອດເຮືອນເຖົ້າແມ່ຮຽບຮ້ອຍແລ້ວນະທຸກຄົນ. ມີແຕ່ວ່າຕໍ່ໄປນີ້ເຮົາຊິລົງສວນນະທຸກຄົນ ໄປຫາເບິ່ງຂອງປູກຂອງຝັງເນາະ ເພື່ອຊິໄດ້ເອົາເມືອກິນນີ້ແຫຼະທຸກຄົນເອີຍ. ເຮົາກໍມາຮອດສວນຮຽບຮ້ອຍແລ້ວນະທຸກຄົນເອີຍ. ຄືເຖົ້າແມ່ເພິ່ນກໍຍ່າງກ່ອນແລ້ວເນາະ. ເຮົາຊິມາຫາເບິ່ງໝາກຖົ່ວໝາກແຕງ ຫຼືວ່າຂອງປູກຂອງຝັງເພິ່ນແຫຼະ. ເພາະວ່າເຮົາມາແຕ່ລະເທື່ອກະ ເຮົາກະໄດ້ເອົາເມືອກິນຢູ່ເນາະ. ກະພໍໄດ້ຢູ່ໄດ້ກິນຢູ່ທຸກຄົນເອີຍ ກະບໍ່ຫຼວງບໍ່ຫຼາຍດອກ ເພິ່ນກະພໍໄດ້ຝາກລູກຝາກຫຼານເພິ່ນເນາະ. ປະເພດພວກຂອງປູກຂອງຝັງເພິ່ນຫັ້ນແຫຼະ. ເພາະວ່າສວນນີ້ກະມັນເປັນສວນຢາ ແລ້ວເພິ່ນກະປູກຫຼາຍຢ່າງທຸກຄົນ. ບາງເທື່ອກະມີໝາກກະໂພດ ມີໝາກຖົ່ວ ແລ້ວກະພວກເຜືອກພວກມັນເພິ່ນຫັ້ນແຫຼະທຸກຄົນ. ມັນແລ້ວແຕ່ລະດູການເພິ່ນເນາະ. ໂອ້ ເຖົ້າແມ່ເພິ່ນກະກຳລັງເດັດຍອດໝາກບວບນະທຸກຄົນ. ໂອ້ ກະຕ໊ອບນ້ອຍເພິ່ນທຸກຄົນເອີຍ. ກະຕ໊ອບນ້ອຍນີ້ກະຄືຖຽງນ້ອຍຫັ້ນແຫຼະເນາະ ເພິ່ນໄວ້ສຳລັບໃນການພັກເຊົາ. ເພາະວ່າເພື່ອເພິ່ນຊິລົງມາສວນນີ້ກະ ມັນຕ້ອງໃຊ້ເວລາເບິດມື້ນະທຸກຄົນ ໃນການຢູ່ນີ້ເນາະ. ມັນກະຕ້ອງ ຄັນເຮົາບໍ່ມີກະຕ໊ອບນີ້ ມັນກະຊິຄືເວົ້າຫັ້ນແຫຼະ ມັນແດດເນາະ. ເພິ່ນກະເລີຍເຮັດກະຕ໊ອບຢູ່ທຸກຄົນເອີຍ. ກະຄືຖຽງນ້ອຍນີ້ແຫຼະ ສຳລັບຖຽງນ້ອຍນີ້ເພິ່ນກະມຸງຫຍ້ານະທຸກຄົນ ຫຍ້າຄາເນາະ. ຄືສະໄໝໂບຮານເຮົາແຫຼະ ແຕ່ກ່ອນເພິ່ນກະມີແຕ່ຫຍ້າຄານີ້ແຫຼະ ໄວ້ມຸງຖຽງມຸງຫ້າງ ຫຼືວ່າມຸງເຮືອນກະໄດ້ນະທຸກຄົນ. ແຕ່ຄາວແຕ່ກີ້ ເພິ່ນບໍ່ມີສັງກະສີ ແຕ່ວ່າສະເພາະຊາວຊົນນະບົດເຮົາກະອາດຊິບໍ່ມີເງິນຊື້ເນາະ ກະຊິໃຊ້ໂຕນີ້ແຫຼະ. ເພາະເຮົາກະໄປຫາກ່ຽວເອົາທຸກຄົນ ຕາມດອນຕາມປ່າ ຫຼືວ່າທົ່ງໄຮ່ທົ່ງນາ ມັນກະຊິມີຫຍ້າຄາເນາະ. ເພິ່ນກະໄປຫາກ່ຽວ ພໍໄດ້ມາໄພ ແລ້ວກະເອົາມາມຸງຖຽງມຸງຫຼັງອັນນີ້ແຫຼະ ມຸງເຮັດຫຼັງຄານີ້ທຸກຄົນເອີຍ. ກະຊິປະມານນີ້ເນາະ ສຳລັບຖຽງຫ້າງເພິ່ນກະດີ ຫຼັງບໍ່ໃຫຍ່ດອກທຸກຄົນ ຫຼັງນ້ອຍໆ ພໍໄດ້ຊົນຮົ່ມເນາະ ຊົນຝົນຊົນແດດນີ້ແຫຼະທຸກຄົນເອີຍ. ເພາະວ່າສອງເຖົ້າເພິ່ນເນາະ ເພິ່ນກະພໍໄດ້ຢູ່. ນີ້ສ່ວນຫຍ້າທີ່ເພິ່ນຊອຍແລ້ວຮຽບຮ້ອຍນະທຸກຄົນ ເພິ່ນຊອຍແລ້ວກະເພິ່ນຊິມາຕາກໄວ້ນີ້ເນາະ. ເພິ່ນຕາກໄວ້ສະເພາະບໍລິເວນນີ້ແຫຼະ ພື້ນທີ່ນີ້ ເພາະວ່າຫຍ້ານີ້ມັນເປັນຫຍ້າປູກເອງນະທຸກຄົນ ມັນເປັນຫຍ້າເຮົາປູກເອງ ມັນບໍ່ແມ່ນຫຍ້າທີ່ວ່າເພິ່ນຊິປູກແລ້ວກະເອົາເຂົ້າໂຮງງານນະທຸກຄົນ. ເປັນຫຍ້າແບບເຮົາປູກສາຍເຊນີ້ທຸກຄົນ ພາສາຊາວບ້ານເຮົາກະເພິ່ນເອີ້ນຫຍ້າເມົາ ຫຼືຫຍ້າປຸກຫັ້ນແຫຼະທຸກຄົນເອີຍ. ກະລາຄາມັນນີ້ກະສູງເຕີບນະທຸກຄົນ ຕອນນີ້ກະກິໂລໜຶ່ງນີ້ກະປະມານແສນສອງສາມແສນພຸ້ນນະທຸກຄົນເອີຍ. ເພາະວ່າການທຳຜົນຜະລິດຫຍ້ານີ້ມັນກະຍາກນະທຸກຄົນ ເພື່ອຊິໄດ້ມານີ້ກະມັນບໍ່ແມ່ນເລື່ອງງ່າຍເນາະ. ເພື່ອຊິໄດ້ມາເປັນຫຍ້ານີ້ກະ ໂອ້ໂຫ ຜ່ານຫຼາຍຂັ້ນຕອນ ນັບແຕ່ການປູກ ການຫົດນ້ຳ ດູແລເອົາໃຈໃສ່ນະທຸກຄົນເອີຍ. ມັນບໍ່ແມ່ນເລື່ອງງ່າຍເລີຍ. ສຳລັບໝາກຖົ່ວເພິ່ນກະຊິປະມານນີ້ເດ້ທຸກຄົນເອີຍນີ້ ມັນກະຫຼາຍຢູ່ເນາະ ຜູ້ ຫຼາຍໆຢູ່ທຸກຄົນ ໝາກຖົ່ວນີ້ ເພາະວ່າເພິ່ນສັກຫຼັກໄວ້ເປັນຂ້າງເປັນຂ້າງເນາະ. ແຕ່ໝາກມັນຊິບໍ່ຄ່ອຍມີດອກທຸກຄົນ ເພາະວ່າ ມື້ເຊົ້ານີ້ເພິ່ນໄດ້ເກັບໄປຂາຍເບິດແລ້ວນະທຸກຄົນ. ມັນເຫຼືອ ມັນມີແຕ່ໝາກນ້ອຍນີ້ເນາະ ໝາກໃຫຍ່ນະເພິ່ນເກັບໄປຂາຍເບິດແລ້ວທຸກຄົນເອີຍ. ມັນເຫຼືອໄວ້ແຕ່ ມີແຕ່ໝາກນ້ອຍໆແນ່ໆນີ້ແຫຼະ ໝາກປາຍມັນນີ້ ນີ້ ໂອ້ ມັນກໍຫຼົກຢູ່ໄດ໋ໝາກຖົ່ວນີ້ທຸກຄົນເອີຍ. ນີ້ ສະເພາະຕົ້ນຢາສູບນະທຸກຄົນ ນີ້ ຕົ້ນຢາສູບທີ່ເພິ່ນປູກແລ້ວເພິ່ນຊອຍໄວ້ຂາຍເປັນຢາເມົາ ຫຼື ຢາປຸກນະທຸກຄົນເອີຍ. ກໍຊິຫຼາຍເຕີບຢູ່ເນາະ ໂອ້ໂຫ ເຕັມສວນເລີຍນະທຸກຄົນ. ສວນກໍຊິບໍ່ໃຫຍ່ປານໃດດອກ ແຕ່ວ່າຢານີ້ຄວບຄຸມທຸກພື້ນທີ່ເລີຍນະທຸກຄົນ ຈົນເຮົາແນມບໍ່ເຫັນຂີ້ດິນນະ ບາງຄັ້ງນີ້ມີແຕ່ຕົ້ນຢາ. ເພິ່ນປູກເອງ ແລ້ວເພິ່ນກໍຊອຍໄວ້ຂາຍນະທຸກຄົນ. ຄືການຂາຍຢານີ້ ຄືເຮົາບໍ່ໄດ້ໄປເລາະຂາຍນະທຸກຄົນ ແມ່ນພໍ່ຄ້າເພິ່ນຊິມາຮັບຊື້ເອົາຢູ່ບ້ານ ຫຼື ຢູ່ເຮືອນເອງເນາະທຸກຄົນເນາະ. ມີແຕ່ວ່າເຮົານີ້ຊອຍແລ້ວກໍຕາກແດດ ແລ້ວກໍເອົາໃສ່ກະທໍໄວ້ຂາຍນະທຸກຄົນ. ມີແຕ່ຕຽມພ້ອມກິໂລໄວ້ ເພື່ອພໍ່ຄ້າມາກໍຊິໄດ້ຂາຍໄດ້ທັນທີເລີຍທຸກຄົນ. ເຮົາບໍ່ຈຳເປັນຕ້ອງໄປເລາະຂາຍດອກຢານີ້ທຸກຄົນເອີຍ. ເພາະວ່າພໍ່ຄ້າບໍ່ອຶດ ສະໄໝຄູ່ມື້ນີ້ ເພິ່ນຊິມາເລາະຊື້ເອົາເອງທຸກຄົນເອີຍ. ເພິ່ນມາເອົາຮອດເຮືອນພຸ້ນເນາະ ມັນບໍ່ໄດ້ຍາກດອກໃນການຂາຍ ຕີແຕ່ມັນບໍ່ຫຼາຍທຸກຄົນ. ນີ້ສຳລັບໝາກຖົ່ວເຮົາ ເພິ່ນກໍປູກຄືເວົ້າໄດ້ທຸກຄົນເອີຍ ສຸດສາຍເລີຍນະນີ້. ຜູ້ ມັນເປັນຂ້າງຍາວເລີຍເນາະ ເຖົ້າພໍ່ລາວເຮັດ. ໂອ້ ລຽບຮົ້ວສຸດສາຍເລີຍທຸກຄົນເອີຍ. ຄືເວົ້າໃນແຕ່ວ່າໝາກນີ້ເພິ່ນເກັບໄປຂາຍເບິດແລ້ວເນາະ ໝາກມັນຊິບໍ່ຄ່ອຍຫຼາຍນະ. ໂອ້ ໝາກນ້ຳກໍມີທຸກຄົນເອີຍ. ປາໂທ້ ໝາກໃຫຍ່ນີ້ທຸກຄົນ. ຜູ້ ທັງໃຫຍ່ທັງຍາວເລີຍທຸກຄົນເອີຍ ໝາກນ້ຳນີ້. ເພາະວ່າສະເພາະບ້ານບ່າວກຸ້ງເອງນີ້ເນາະ ຄືບ້ານເຖົ້າແມ່ນີ້ ເພິ່ນກໍປູກຫຼາຍນະທຸກຄົນ ປະເພດພວກນີ້ແຫຼະ ໝາກຖົ່ວ ໝາກແຕງ ຫຼື ໝາກນ້ຳ ໝາກແປບນີ້ເນາະ. ແຕ່ລະສວນເພິ່ນກໍຊິປູກນະທຸກຄົນ ປູກໄວ້ເພື່ອກິນນີ້ແຫຼະ. ບາງຄົນເພິ່ນກໍເອົາໄວ້ໄປໜຶ້ງເນາະທຸກຄົນ ໜຶ້ງກິນກັບປົ່ນກັບແຈ່ວ. ບາງຄົນກໍເອົາໄປແກງໃສ່ຂຽດນ້ອຍ ຫຼືວ່າແກງໃສ່ປູໃສ່ປາກໍແຊບຄືກັນນະທຸກຄົນ. ລົດຊາດມັນກໍຊິອອກຫວານໆແດ່ຈັກໜ້ອຍໜຶ່ງທຸກຄົນເອີຍ. ຂ້າງໝາກຖົ່ວທຸກຄົນເອີຍ ໂອ້ ສຸດສາຍເລີຍນະ ຜູ້ ຈົນຮອດລຸ່ມພຸ້ນນະທຸກຄົນ. ຂ້າງໝາກຖົ່ວ ຄືແດນຮົ້ວຢູ່ລຸ່ມຫາ ມັນກໍຊິເປັນປະເພດພວກໝາກບວບເນາະ ເພິ່ນປູກໝາກບວບໃສ່ແດນຮົ້ວນະທຸກຄົນ. ໂອ້ ກໍຫຼາຍເຕີບນະໝາກບວບທຸກຄົນເອີຍ. ບ່າວກຸ້ງແນມໄປແຕ່ພີ້ກໍຍັງເຫັນໝາກມັນເນາະ. ດຽວຊິພາໄປເບິ່ງອີກທີໜຶ່ງທຸກຄົນ. ຜູ້ ລຽບຮົ້ວມີແຕ່ອັນນັ້ນ ເຄືອໝາກບວບເຕັມເບິດນະທຸກຄົນ. ສະເພາະໃບຢານີ້ນະທຸກຄົນ ຖ້າວ່າມືເຮົາ ຫຼືວ່າເສື້ອຜ້າເຮົາໄປສຳຜັດແບບຫຼາຍໆຄັ້ງນີ້ທຸກຄົນເອີຍ ມັນຊິເຮັດໃຫ້ມືເຮົາ ຫຼືວ່າເສື້ອຜ້າເຮົານີ້ໜຽວນະທຸກຄົນ. ເຮົາຕ້ອງໄດ້ລ້າງອອກດ້ວຍນ້ຳສະອາດ ຫຼືວ່າສະບູອີກທີໜຶ່ງນະທຸກຄົນ. ຄັນບໍ່ສະນັ້ນ ໂຫ ມັນໜຽວ ມັນຕິດເສື້ອຜ້າເຮົານີ້ ຄືເວົ້າທຸກຄົນເອີຍ ບໍ່ໄດ້ອອກງ່າຍໆເດ້ພວກນີ້. ເພາະວ່າມັນຊິເປັນຢາງມັນບໍ່ ຫຼືມັນເປັນອີ່ຫຍັງກໍບໍ່ຮູ້ຄືກັນເນາະ ແຕ່ວ່າມັນເຮັດໃຫ້ເສື້ອຜ້າເຮົາ ຫຼືວ່າມືເຮົານີ້ໜຽວນະທຸກຄົນ. ນີ້ຄືຈຸດທີ່ບ່ອນເຖົ້າແມ່ເພິ່ນປູກໝາກບວບນະທຸກຄົນ. ໂອ້ ຫຼາຍຄັກນະທຸກຄົນ ຜູ້ ສຸດສາຍຮົ້ວເດ້ເນາະ. ໝາກມັນກໍມີແຫຼະນະທຸກຄົນ ເພາະວ່າເພິ່ນກໍເກັບໄປຂາຍຫຼາຍຄັ້ງນະເນາະ ທັງເກັບໄປຂາຍ ທັງເກັບໄປກິນແຫຼະທຸກຄົນເອີຍ. ກໍແລ້ວແຕ່ໝາກນ້ອຍໝາກໃຫຍ່ເນາະ. ນີ້ ໝາກນີ້ກໍພໍດີງາມນະທຸກຄົນນີ້. ສຳລັບຜູ້ໃດທີ່ບໍ່ມັກໝາກແກ່ ຫຼືວ່າມັນໃຫຍ່ເກີນໄປ ກໍສ່ຳນີ້ກໍພໍດີກິນນະທຸກຄົນ. ໄປແກງໃສ່ຂຽດນ້ອຍ ຫຼືວ່າເຮົາໄປລວກໄປຕົ້ມກິນກັບປົ່ນກັບແຈ່ວຫັ້ນແຫຼະທຸກຄົນເອີຍ. ວ່າຕາມພາສາບ້ານເຮົາກໍ ພວກນີ້ກໍຖືວ່າເປັນພືດຜັກອີກຢ່າງໜຶ່ງເນາະ ທີ່ວ່າຊາວບ້ານເຮົາ ຫຼືວ່າຄົນໝູ່ບ້ານເຮົານີ້ແຫຼະ ເພິ່ນມັກກິນນະທຸກຄົນ. ໂອ້ ໂອ້ ນີ້ດອກມັນທຸກຄົນເອີຍ. ໂອ້ ເຫຼືອງອະລ່ອຍເລີຍ ງາມຄັກທຸກຄົນເອີຍ. ໃບມັນຂຽວ. ໂອ້ ໝາກນີ້ກໍໃຫຍ່ນະທຸກຄົນ. ນີ້ໆ ມັນບັງຢູ່ນີ້ ຖືວ່າກໍຫຼາຍພໍສົມຄວນເນາະ. ໂອ້ ປາໂທ້ ໝາກນີ້ແຮງໃຫຍ່ຄັກທຸກຄົນ. ຜູ້ ກໍຄືການປູກນີ້ ເຮົາຊິບໍ່ໄດ້ຫົດນ້ຳນະທຸກຄົນ ເພາະວ່າມັນເປັນດິນຊາຍເຊ ເປັນດິນໃໝ່ ຫຼືວ່າເພິ່ນເອີ້ນວ່າດິນຮ່ວນແຫຼະ. ເພາະວ່າສະເພາະບ້ານເຖົ້າແມ່ບ່າວກຸ້ງນີ້ ມັນເປັນບ້ານທີ່ນ້ຳຖ້ວມເນາະ ມັນເປັນບ້ານຊາຍເຊ. ພໍຫຼັງຈາກທີ່ຊ່ວງເດືອນ 9 ເດືອນ 10 ຫຼືເດືອນ 11 ນີ້ ນ້ຳມັນຖ້ວມນະທຸກຄົນ ແຖວພື້ນທີ່ທີ່ປູກຫຍ້າ ຫຼືວ່າເຮັດສວນນີ້ຖ້ວມເບິດນະ. ແລ້ວກໍດິນນີ້ມັນຊິປ່ຽນໜ້າໃໝ່ມາເລື້ອຍໆເນາະ ມັນຊິເປັນດິນໃໝ່ນະທຸກຄົນ. ດິນເກົ່ານີ້ມັນກໍຊິຖົມໄປ ແລ້ວກໍມັນຊິເຮັດໃຫ້ການເຮົາປູກຂອກປູກຂອງ ຫຼືວ່າຜົນຜະລິດການປູກເຮົານີ້ກະງາມນະທຸກຄົນເອີຍ. ເພາະວ່າມັນຊິມີຝຸ່ນ ຫຼືວ່າມີທາດອາຫານຂອງມັນຫຼາກຫຼາຍຢ່າງຫັ້ນແຫຼະທຸກຄົນ. ເຮັດໃຫ້ມັນອຸດົມສົມບູນ ເຮັດໃຫ້ມັນຂຽວງາມເນາະ. ນີ້ ໝາກບວບທຸກຄົນເອີຍ ໝາກບວບຍາວນະ ໝາກບວບແນວພັນນະທີ່ຈິງ ແຕ່ວ່າໝາກໃຫຍ່ຫັ້ນເພິ່ນເກັບໄປຂາຍນຳຫຼາຍເດ້ທຸກຄົນເອີຍ ມັນກໍຊິເຫຼືອແຕ່ໝາກນ້ອຍໆນີ້ແຫຼະ. ແຕ່ວ່າຢາກໃຫ້ເບິ່ງວ່າຄວາມອຸດົມສົມບູນຂອງນີ້ແຫຼະ ສາຍນ້ຳລຳເຊເຮົານີ້ ມັນກໍຄືວ່າສົມຄວນເຕີບນະທຸກຄົນ. ໂອ້ ໝາກຫຼາຍນະທຸກຄົນເອີຍ. ໂອ້ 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 ໝາກບວບມັນນີ້ເນາະ ລົກຂະໜາດທຸກຄົນເອີຍ. ໂທ້ ໂອ້ ໂອ້ ສາຍນ້ຳລຳເຊທຸກຄົນເອີຍ. ນີ້ແຫຼະ ສາຍນ້ຳລຳເຊ ບ້ານເກີດເມືອງນອນຂອງບ່າວກຸ້ງເນາະ ຄືບ່າວກຸ້ງເວົ້າຫັ້ນແຫຼະ. ແຕ່ວ່າແມ່ນ້ຳສາຍນີ້ນີ້ ເພິ່ນເອີ້ນວ່າແມ່ນ້ຳສາຍເຊໂດນນະທຸກຄົນ ຄືວ່າເຂດເມືອງຄົງເຊໂດນເຮົານີ້ແຫຼະ. ບ່າວກຸ້ງກໍບໍ່ຮູ້ດອກວ່າຕົ້ນກຳເນີດມັນມາແຕ່ໃສເນາະ ນ້ຳສາຍນີ້ເນາະ. ພຽງແຕ່ວ່າຮູ້ແຕ່ວ່າໝ່ອງມັນສຸດຫັ້ນ ວ່າມັນສຸດຢູ່ໃສເນາະ ກໍຄືມັນສຸດນີ້ ມັນໄປສຸດຢູ່ນະຄອນປາກເຊນະທຸກຄົນ. ຄືປາກນ້ຳເຊນີ້ມັນຊິຕໍ່ກັນກັບປາກນ້ຳໂຂງ ຢູ່ທີ່ຈຸດນະຄອນປາກເຊນະທຸກຄົນເອີຍ. ປາກນ້ຳເຊນີ້ມັນຕໍ່ກັນເລີຍນະທຸກຄົນ ກັບແມ່ນ້ຳໂຂງຫັ້ນແຫຼະ. ເຖົ້າແມ່ເພິ່ນກໍໄດ້ເກັບໝາກຖົ່ວໄວ້ເດີທຸກຄົນເອີຍ. ກໍບໍ່ຫຼາຍດອກ ເພາະວ່າເພິ່ນເກັບໄປຂາຍແລ້ວເນາະ ມັນເຫຼືອແຕ່ສ່ວນໜ້ອຍກັບສ່ວນໝາກທີ່ມັນບໍ່ຄ່ອຍງາມນະທຸກຄົນ. ຄືຈຸດນັ້ນກໍຊິເປັນອີກໝູ່ບ້ານໜຶ່ງນະທຸກຄົນ ເປັນບ້ານພາກນ້ຳເນາະ ບ້ານນີ້ແຫຼະ ບ້ານໃກ້ກັນ ແຕ່ວ່າການສັນຈອນເຂົາເຈົ້າກະຊິບໍ່ໄດ້ມີຂົວມີຫຍັງນະທຸກຄົນ ເຂົາເຈົ້າໃຊ້ບັກເນາະ ຫຼືວ່າເຮືອໃຫຍ່ຫັ້ນແຫຼະ ສຳລັບການຂ້າມນ້ຳເນາະ ຂ້າມໄປຫາໝູ່ບ້ານເຂົາເຈົ້າຫັ້ນ. ຜູ້ ບ້ານເຂົາເຈົ້າທຸກຄົນເອີຍ ກໍມີການປູກການຝັງຄືກັນແຫຼະທຸກຄົນ ປູກນີ້ແຫຼະ ເຄື່ອງປູກຂອງຝັງຕາມສາຍນ້ຳລຳເຊເຮົານີ້ແຫຼະ ກໍຄືເຮົາເວົ້າຫັ້ນແຫຼະ ມີພວກໝາກຖົ່ວ ໝາກແຕງ ໝາກກະໂພດ ໝາກເຂືອ ໝາກຫຍັງນີ້ແຫຼະ ໝາກພິກ ແລ້ວແຕ່ບາງຄົນຊິປູກເນາະ ມັນແລ້ວແຕ່ວ່າຜູ້ໃດຊິປູກແນວໃດ. ແຕ່ສຳລັບການປູກນີ້ກໍຄືເວົ້າເລີຍທຸກຄົນ ມັນອຸດົມສົມບູນນະທຸກຄົນ ເຮົາປູກສາຍເຊນີ້ ບໍ່ຈຳເປັນຕ້ອງຫົດນ້ຳ ຫຼືວ່າໃສ່ຝຸ່ນໃສ່ຝຸ່ຍ ມັນຊິງາມໂດຍທຳມະຊາດຂອງມັນເອງເນາະ. ເພາະວ່າດິນທີ່ເຮົາປູກຫັ້ນ ມັນມີຝຸ່ນຫຼາຍ ແລ້ວກໍສານອາຫານຫຼາຍທຸກຄົນເອີຍ. ແຕ່ສະເພາະແຕ່ລະໝູ່ບ້ານນີ້ກະ ເຂົາເຈົ້າຊິເຮັດນາແຊງນະທຸກຄົນ ມັນຊິມີແຕ່ລະຈຸດແຕ່ລະຈຸດ ອັນກະຊິມີເຮືອໃຫຍ່ ຫຼືວ່າຈັກໃຫຍ່ທີ່ເຂົາປັ່ນນ້ຳຂຶ້ນໄປເຮັດນາແຊງເນາະ. ບ້ານບ່າວກຸ້ງກະຊິມີຄືກັນທຸກຄົນນະ ຈັກນ້ຳນາແຊງເບື້ອງນັ້ນເນາະ ມັນຊິມີເປັນຈຸດເປັນຈຸດແຕ່ລະໝູ່ບ້ານເນາະ. ໂອ້ ເຖົ້າແມ່ເພິ່ນຂຸດມັນແກ້ວແລ້ວທຸກຄົນເອີຍ. ຄືມັນແກ້ວໂຕນີ້ກະ ບ່າວກຸ້ງກະໄດ້ເອົາມາປູກນະທຸກຄົນ ມາປູກແຕ່ 4-5 ເດືອນກ່ອນພຸ້ນແຫຼະເນາະ ແຕ່ຊ່ວງເຂົ້າຂຶ້ນບ້ານໃໝ່ໆພຸ້ນແຫຼະ ມັນກະຫຼາຍຢູ່ເນາະ ແລ້ວກະເຖົ້າແມ່ເພິ່ນກະປູກເອງນຳເນາະ. ໂອ້ ຫົວມັນກະໃຫຍ່ເຕີບຢູ່ນະທຸກຄົນນີ້. ອໍ ໂທ້ ເພາະວ່າເຮົາປູກນີ້ ມັນເປັນດິນຊາຍເນາະ ມັນຊິໃຫຍ່ໄວ ແລ້ວກະເວົ້າງ່າຍໆວ່າມັນຈະເລີນເຕີບໂຕໄວເນາະ. ປາໂທ້ ປາໂທ້ ໂອ້ ສະມາລົກຄັກແທ້. ໂອ້ ຫ້າຫົກຫົວນະທຸກຄົນເອີຍ ໝ່ອງດຽວນີ້ເປັນປຸ່ມເລີຍ ຫົວຈັ່ງໄດ້ເປັນ 10 ປາຍ. ປາໂທ້ ເປັນນິ່ມໆຢູ່ຫັ້ນແຫຼະ. ຫົວມັນທຸກຄົນເອີຍ ພໍດີກິນນະ ຊ່ຳນີ້ພໍດີພໍງາມເນາະ ມັນບໍ່ນ້ອຍບໍ່ໃຫຍ່ຈົນເກີນໄປ. ອ້າໂທ້ ນີ້ຂ້ອຍຂວດເອົາແລ້ວໄດ້ນີ້ ຂ້ອຍພັງມາອີກເອົາບໍ່ເບິດ. ອ້າໂທ້ ທຸກຄົນ ເຫງົາດຽວນີ້ນະທຸກຄົນເອີຍ ໂອ້ ມີປະມານ 10 ປາຍຫົວພຸ້ນເນາະ ພຸ້ນ. ອ້າໂທ້ ຫົວນີ້ກໍໃຫຍ່ຄັກນະທຸກຄົນ. ໂອ້ ມັນແກ້ວນີ້ເຮົາປູກນີ້ ຄືເວົ້າອັນນີ້ທຸກຄົນ ບໍ່ໄດ້ຫົດນ້ຳໃສ່ຝຸ່ນໃສ່ຝຸ່ຍນະ ມັນໃຫຍ່ໂດຍທຳມະຊາດຂອງມັນເນາະ. ລົດຊາດນີ້ກໍມັນແລ້ວກໍຫວານນະທຸກຄົນ. ຫວານ ເຂົາເຈົ້າມັກຄືຫຍັງ. ເພາະວ່າສຳລັບບ້ານເຮົານີ້ກໍເພິ່ນມັກເອົາໄປໜຶ້ງ ຫຼືວ່າໄປເຮັດຂອງຫວານ ຫຼືວ່າໄປຕົ້ມຫວານນີ້ທຸກຄົນເອີຍ. ຄົນມາລັກກວາດກັນ. ຜູ້ມັກນີ້ກິນກັບເຂົ້ານະທຸກຄົນເອີຍ ເພາະວ່າບ່າວກຸ້ງກໍມັກຄືກັນ ບາງເທື່ອກໍໝົກກິນກັບເຂົ້າ ຫຼືວ່າໜຶ້ງກິນກັບເຂົ້ານີ້ແຫຼະ ຕາມພາສາຊາວບ້ານເຮົານີ້ເນາະ. ເອົາມາເອົາລະກິນນີ້. ອໍ ໂທ້ ເດີ ເທົ່າໃດບະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 16 17 17 ຫົວນະທຸກຄົນ ເຫງົານີ້ ທັງຫົວນ້ອຍຫົວໃຫຍ່ເນາະ 18 ທັງຫົວຢູ່ລຸ່ມນີ້ ປາໂທ້. ໂອ້ ທຸກຄົນ ງາມຄັກອີ່ຫຼີມັນແກ້ວນີ້. ນີ້ທຸກຄົນ ສາຍນ້ຳລຳເຊຂອງບ້ານບ່າວກຸ້ງ ຍາວສຸດສາຍເດີນະທຸກຄົນເອີຍ. ທ າງເທິງນີ້ກະຂຶ້ນໄປຮອດພຸ້ນແຫຼະ ທາງເມືອງຄົງເຊໂດນເຮົາເນາະ, ທາງລຸ່ມກະໄປຮອດນະຄອນປາກເຊ ຄືບ່າວກຸ້ງວ່າພຸ້ນແຫຼະ. ແຕ່ຄາວບ່າວກຸ້ງຍັງເປັນໄວລຸ້ນ ຫຼືວ່າສະໄໝຍັງເປັນບ່າວເນາະ ແຕ່ຄາວຢູ່ບ້ານທຸກຄົນເອີຍ. ບ່າວກຸ້ງກະໄດ້ມາຫາຢູ່ຫາກິນແຕ່ນຳນີ້ແຫຼະ ສາຍນ້ຳລຳເຊເຮົານີ້ແຫຼະ ມາຫາຊ່ອນກຸ້ງຊ່ອນຊິວ ຫຼືວ່າຕຶກແຫໃສ່ມອງນີ້ທຸກຄົນເອີຍ. ຫາປູຫາປາຫາຫອຍເຮົາເນາະ ແລ້ວແຕ່ຍາມມັນທຸກຄົນເອີຍ. ພໍໄດ້ຢູ່ໄດ້ກິນຢູ່ດອກ. ນີ້ແຫຼະການດຳລົງຊີບຂອງຊາວຊົນນະບົດສາຍນ້ຳເຮົາກະຊິຫາກິນປະມານນີ້ແຫຼະທຸກຄົນເອີຍ. ເພາະວ່າກະບໍ່ໄດ້ເຂົ້າປ່າເຂົ້າດົງດອກເນາະ ເພາະວ່າມັນຫ່າງໄກຈາກປ່າ ຫຼືວ່າຈາກພູເຂົາເນາະ. ສະເພາະບ້ານບ່າວກຸ້ງ ມັນເປັນບ້ານສາຍນ້ຳນະທຸກຄົນ ກະຊິໄດ້ຫາກິນແຕ່ນຳສາຍແມ່ນ້ຳນີ້ແຫຼະທຸກຄົນເອີຍ. ຫຼືບໍ່ກະຍາມນາກະຫາກົບຫາຂຽດນຳທົ່ງໄຮ່ທົ່ງນາແຫຼະທຸກຄົນ. ກະຊິປະມານນີ້ແຫຼະທຸກຄົນເອີຍ ສາຍນ້ຳລຳເຊເຮົາເນາະ. ທາງກາງນີ້ກະເປັນກໍນະທຸກຄົນ ມັນກະແບບວ່າ ແຕ່ຄາວນ້ຳບົກໃໝ່ໆນີ້ ມັນກະຊິບໍ່ທັນເຫັນດິນຊາຍໂຕຢູ່ກາງນີ້ເນາະທຸກຄົນ ເພາະວ່າຕອນນ້ຳມັນຍັງຫຼາຍ. ບັດນີ້ມັນຕົກມາຮອດເດືອນ 4 ເດືອນ 5 ນີ້ ນ້ຳບົກຄັກນະທຸກຄົນ. ພຸ້ນ ທາງກາງນີ້ເປັນນູນດິນຊາຍເລີຍນະ ເພາະວ່ານ້ຳບົກ. ອີກຝັ່ງໜຶ່ງກະພຸ້ນນະທຸກຄົນ ມັນຄົນລະຝັ່ງກັນນະ. ໂຕນີ້ເປັນກໍກາງນະທຸກຄົນ. ສຳລັບພາກເຊຝັ່ງນັ້ນກະຊິມີໝູ່ບ້ານອີກໝູ່ບ້ານໜຶ່ງນະທຸກຄົນ ຄືບ້ານຕາດຽວເນາະ. ບ້ານເຂົາກະປູກໝາກຖົ່ວໝາກແຕງຄືກັນທຸກຄົນເອີຍ ປູກຂອງປູກຂອງຝັງເຕັມຢູ່ເນາະພຸ້ນ. ແລະໃນຊ່ວງເດືອນ 12 ຫຼືເດືອນ 1 ເດືອນ 2 ນີ້ທຸກຄົນເອີຍ ເຂົາເຈົ້າຊິປູກໝາກແຕງເນາະ. ເຂົາຊິປູກຕາມສາຍເຊນີ້ນະທຸກຄົນ ສຸດຫາດຊາຍເດ້ເນາະ. ພຸ້ນແຫຼະ ຄັນຊ່ວງເຂົາປູກກະຄືບ່າວກຸ້ງເວົ້າພຸ້ນແຫຼະ ຊ່ວງເດືອນ 1 ເດືອນ 2 ແລ້ວກະ ໂອ້ ຄົນນີ້ໄປກິນຫຼາຍນະທຸກຄົນເອີຍ ໝາກແຕງນີ້. ເພາະວ່າໄວລຸ້ນໜຸ່ມສາວ ຫຼືວ່າພວກນັກຮອກນັກຮຽນເຂົາເຈົ້າຊິໄປກິນເນາະ ເພາະວ່າເຂົາໄປເປັນໝູ່ເປັນໝູ່. ບັນຍາກາດສາຍນ້ຳລຳເຊທຸກຄົນເອີຍ ເຖິງຊິແດດອອກນີ້ກໍລົມພັດນີ້ ໂອ້ ເຢັນຂະໜາດນັ້ນທຸກຄົນ ເຖິງຂັ້ນວ່າໜາວພຸ້ນແຫຼະ. ຂະໜາດວ່າຢູ່ໃນຊ່ວງເວລາປະມານ 10 ໂມງນີ້ກໍຍັງລົມເຢັນດີທຸກຄົນເອີຍ. ໂອ້ ສາຍເຊເຮົາເນາະ ສຸດສາຍເລີຍ. ສາຍນ້ຳກໍມີແຕ່ຄື້ນສາຍລົມນະທຸກຄົນເອີຍ. ເກັບຜັກເກັບຫຍ້າແລ້ວກໍນັ່ງພັກຜ່ອນກ່ອນທຸກຄົນເອີຍ. ຈຸດທີ່ບ່າວກຸ້ງນັ່ງຢູ່ນີ້ກໍເປັນພື້ນທີ່ຂອງວັດເນາະ ມັນເປັນວັດເກົ່ານະແຕ່ກີ້ທຸກຄົນ. ເພາະວ່າແຕ່ກີ້ນີ້ວັດນີ້ມັນໃກ້ນ້ຳເຊທຸກຄົນເອີຍ ແລ້ວນ້ຳເຊນີ້ເຊາະເກືອນເອົາໄປເກືອບເບິດນະ ພື້ນທີ່ຂອງວັດນີ້. ແລ້ວກໍເພິ່ນກໍຍ້າຍວັດລົງໄປຢູ່ອີກຈຸດໜຶ່ງເນາະ. ບໍລິເວນວັດເກົ່ານີ້ກໍມີຕົ້ນໄມ້ຫຼາຍນະທຸກຄົນ ເພາະວ່າເມື່ອກ່ອນນີ້ຄູບາອາຈານເພິ່ນກໍໄດ້ປູກຕົ້ນໝາກໄມ້ເພື່ອໄວ້ກິນໝາກເນາະ. ມັນກໍຊິມີຕົ້ນໝາກຢາງ ຕົ້ນໝາກປາງ ຫຼືວ່າຕົ້ນໝາກມ່ວງເດ້ທຸກຄົນ. ໝາກຂອມໝາກຂາມກໍປົກກະຕິກໍຄົບຊຸດເນາະ. ແຕ່ວ່າສະໄໝນີ້ນີ້ ນ້ຳມັນໄດ້ເຊາະເກືອນໄປເກືອບເບິດແລ້ວນະທຸກຄົນ. ຕົ້ນໄມ້ນີ້ມັນກໍຊິຍັງຢູ່ ມັນກໍຊິຍັງເຫຼືອຢູ່ປະມານເລັກນ້ອຍເນາະ. ນີ້ໝາກປາງທຸກຄົນເອີຍ ໝາກປາງສຸກນີ້ ເດັກນ້ອຍເຂົາເຈົ້າຂຶ້ນກິນນີ້ເນາະ. ມັນກໍສຸກຄັກແລ້ວນະທຸກຄົນ ແຕ່ວ່າລົດຊາດມັນກໍຊິສົ້ມເນາະ ເພາະວ່າມັນເກີດມານີ້ກໍບໍ່ໄດ້ໃສ່ຝຸ່ນໃສ່ຝຸ່ນຫຍັງດອກທຸກຄົນ ປະໄວ້ຕາມທຳມະຊາດເນາະ ໃຫ້ມັນໃຫຍ່ເອງຂອງມັນ. ໝາກປາງຕົ້ນນີ້ກໍລົກຂະໜາດນະທຸກຄົນ. ພຸ້ນ ໝາກເປັນປຸ້ມເປັນໂງ່ນຢູ່ເນາະ. ໂອ້ ສຸກຮຸ່ງນະທຸກຄົນເອີຍ ຢູ່ເບື້ອງເທິງພຸ້ນເນາະ. ເດັກໆນ້ອຍໆ ເຂົາເຈົ້າກໍຊິມາຂຶ້ນກິນນີ້ແຫຼະ. ສະໄໝທີ່ບ່າວກຸ້ງຍັງນ້ອຍກໍໄດ້ມາຂຶ້ນກິນຄືກັນເນາະ ຕົ້ນນີ້ເນາະ. ແຕ່ເມື່ອກ່ອນກໍຊິບໍ່ໃຫຍ່ປານນີ້ດອກທຸກຄົນ ມັນກໍຊິນ້ອຍເນາະ. ແຕ່ວ່າດຽວນີ້ ໂອ້ ຖືຂັ້ນວ່າໃຫຍ່ແຮງນະຕົ້ນນີ້. ໂອ້ ສະມາຊິກທີ່ຂຶ້ນກິນໝາກປາງທຸກຄົນເອີຍ ງ່ອຍຕະປູຕະໂປດຢູ່. ໝໍນ້ອຍຕົວນີ້ຢູ່ເທິງພຸ້ນ. ອີ່ມແລ້ວບໍ່ເອີຍ ກິນນະ? ອີ່ມແລ້ວບໍ່? ໂອ້ຍ ອີ່ມແລ້ວກໍລົງມາ ລົງມາບາດນີ້. ໂອ້ ຜູ້ໝໍນະກໍກຳລັງລົງ. ໂອ້ ໝໍນະ ຈະມາກິນຄັກແທ້. ສ່ວນງົວນີ້ກໍມາຫາກິນໝາກປາງນະທຸກຄົນ. ໝາກປາງທີ່ເດັກນ້ອຍເຂົາຂຶ້ນນີ້ແຫຼະ ແລ້ວເຂົາກິນ ເຂົາຖິ້ມເປືອກຖິ້ມໃນມັນຫຼົ່ນສະໜັ່ນຢູ່ເນາະ. ໂອ້ ງົວມັນກໍເຂົ້າມາກິນເປັນໝູ່ເປັນໝູ່ນະທຸກຄົນ. ໂອ້ ຕາມພາສາບ້ານເຮົານີ້ແຫຼະ ເພິ່ນລ້ຽງງົວລ້ຽງຄວາຍກໍລ້ຽງຫຼາຍຢູ່ເນາະ. ໂອ້ ມັນກໍມາກິນໃນໝາກປາງທຸກຄົນເອີຍ. ນີ້ ໃນໝາກປາງເຮົາ. ໂອ້ ຫຼົ່ນຄັບຖີບເລີຍນະ. ໂອ້ ສາວນ້ອຍກຳລັງຕ່ອຍໝາກປາງພຸ້ນທຸກຄົນເອີຍ. ໄປແລ້ວ. ຕົ້ນໂຕນີ້ກໍຄືຕົ້ນໝາກຢາງທຸກຄົນເອີຍ. ນອກຈາກຕົ້ນໝາກປາງແລ້ວກໍຊິຍັງເຫຼືອແຕ່ຕົ້ນໝາກຢາງແດ່ທຸກຄົນ. ຕົ້ນໝາກຢາງກະຊິຍັງຢູ່ປະມານສອງສາມຕົ້ນເນາະ. ສ່ວນຕົ້ນໝາກປາງນີ້ກະຊິເຫຼືອສອງຕົ້ນທຸກຄົນ. ກາຍນັ້ນກະຖືວ່ານ້ຳກະໄດ້ເຊາະເກືອນໂຍດໄປນຳຫຼາຍແລ້ວທຸກຄົນເດີ. ພຸ້ນແຫຼະ ລົງໄປຢູ່ໃນເຊເປັນຫຍັງໄຫຼໄປເບິດແລ້ວທຸກຄົນ. ຢາງນີ້ກໍສຸກເບິດແລ້ວນະທຸກຄົນເອີຍ. ໝາກ ໂອ້ ແຖວເທິງສຸກຫຸ່ງຢູ່ນະທຸກຄົນ. ແຕ່ວ່າຊິແນມບໍ່ເຫັນຄັກດອກ ເພາະວ່າມັນສຸກແລ້ວ ມັນກໍຊິເປັນສີຊ້ຳໆເນາະ ແລ້ວກໍຕອບກັບແສງແດດ ຊິແນມບໍ່ເຫັນດອກໝາກມັນທຸກຄົນ. ສຳລັບບ້ານບ່າວກຸ້ງກໍມີຊົນລະປະທານນາແຊງນະທຸກຄົນ. ໂອ້ ຈັກປັ່ນໄຟເນາະ ຄືຈັກທີ່ເພິ່ນເອົາໄວ້ປັ່ນໄຟເພື່ອດູດນ້ຳຂຶ້ນໄປທຳການຜະລິດເຮັດນາແຊງນັ້ນແຫຼະທຸກຄົນ. ຈັກໃຫຍ່ນະທຸກຄົນ. ໂອ້ ສຽງຈັກດັງສະໜັ່ນພັນພື້ນຢູ່ທຸກຄົນເອີຍ. ໂອ້ ສາຍນ້ຳລຳເຊເຮົາ ອັນກໍຄືຈຸດທີ່ເຂົາເຈົ້າໃສ່ມອງນະທຸກຄົນ ຄືການລົງດ່າງ ຫຼືວ່າໃສ່ມອງຫັ້ນແຫຼະທຸກຄົນ ເພື່ອຫາປູຫາປາເນາະ ເພື່ອມາດຳລົງຊີບ ຫຼືວ່າເອົາໄວ້ຂາຍເດ້ທຸກຄົນ. ຖ້າມັນໄດ້ຫຼາຍ ພວກເພິ່ນກໍເອົາໄວ້ຂາຍເນາະ. ໂອ້ ຊາວບ້ານເພິ່ນມາແຕ່ຫາປູຫາປາທຸກຄົນເອີຍ. ບໍ່ຮູ້ວ່າເພິ່ນມາແຕ່ສອດແຍງ ຫຼືວ່າໃສ່ມອງໃສ່ດ່າງບໍ່ເດ້ ບໍ່ຈັກເນາະ. ໂອ້ ເພິ່ນກໍລ່ອງເຮືອມາແຕ່ສາຍລຸ່ມພຸ້ນນະທຸກຄົນເອີຍ. ທາງບ້ານສາຍລຸ່ມກໍຊິມີໝູ່ບ້ານອີກໝູ່ບ້ານໜຶ່ງເນາະ ທາງລຸ່ມເນາະ. ມັນຊິເປັນບ້ານຫາດບ້ານທວງພຸ້ນແຫຼະທຸກຄົນ. ກໍຫຍັບຍາວຂຶ້ນມານີ້ກໍເປັນບ້ານຕາດຽວ ຄືບ່າວກຸ້ງວ່າຫັ້ນແຫຼະ. ໂອ້ ສາຍນ້ຳລຳເຊເຮົາ ກວ້າງໃຫຍ່ຂະໜາດນະທຸກຄົນ. ຫ້ວຍ ໝໍນີ້ເອົາຫຍັງລະແຕ້ມໜ້າແຕ້ມຕາຫະ? ເບິ່ງນະຫະ ໂຕເອົາຫຍັງລະຕິດໜ້າຫະ? ເອົາສີບໍ່ທາຫະ? ໂອ້ ໝໍນີ້ ໂຕກໍເຮັດໄປທົ່ວທີບທົ່ວແດນເນາະ. ມັນບໍ່ແສບບໍ່ລະ? ບໍ່ເນາະ. ໂອ້ ຄັກແລ້ວ ຄັກແລ້ວໂຕນີ້. ແມ່ຂໍທາຕາເດ. ໂຕກໍຮູ້ຈັກສ້າງສັນຕົວເອງເນາະ ຫາເອົາສີເອົາຫຍັງປ້າຍໜ້າປ້າຍຕາ. ໂອ້ ໝໍນີ້ເຮັດໄປລະບາດນີ້. ອັນນີ້ມາຈັ່ງໃດເຮີ້ຍ? ຮະ? ຕອບແດ່ຕິ ເຮົາຖາມ ຊິມາຍ່າງປົບໝໍນີ້ ບໍ່? ໂຕມາກິນໝາກຢາງ ຫຼືໂຕມາກິນໝາກປາງນີ້ ເອົາແລ້ວ ໂຕມາຍ່າງປົບກັນເດີໝໍນີ້. ຕອບກັນນະ ເອົາແລ້ວ ຍ່າງບຽດຕົ້ນໄມ້ຢູ່. ເບິ່ງວ່າຊິລັດໜ້າໂຕກໍ ໂອ້ຍ ຊິມາປົບຄັກແທ້ເວີຍ. ໂອ້ຍ ໝໍນີ້ແລ່ນລະບາດນີ້. ໂອ້ ເດັກນ້ອຍເດັກໆ ທຸກຄົນເອີຍ ນັ້ນແຫຼະ ມາຫາກິນໝາກຢອກໝາກຢາງໝາກປາງເນາະ. ສຳລັບເຂົ້ານາແຊງນີ້ກໍຖືວ່າງາມຢູ່ນະທຸກຄົນ ຖືວ່າງາມພໍສົມຄວນເຕີບເນາະ. ໂອ້ ເຂົ້າກຳລັງອອກຮວງນະທຸກຄົນ. ໂທ້ ເຂົ້ານີ້ຄືຊິເປັນເຂົ້າອີ່ເຕ້ຍຂາວນະທຸກຄົນ ຄິດວ່າເນາະ. ສ່ວນນານີ້ກໍເພິ່ນອາດຊິດຳເອົາທຸກຄົນເອີຍ ແຕ່ວ່າເພິ່ນດຳຖີ່ເນາະ ຫຼືວ່າເພິ່ນເຮັດນາຢອດບໍ່ ສະມາວ່າຖີ່ຄັກແທ້ບາດນີ້. ຖືວ່າງາມຢູ່ທຸກຄົນເອີຍ ເຂົ້າກໍດີ. ນີ້ແຫຼະ ໂຄງການນາແຊງຂອງບ້ານບ່າວກຸ້ງກໍຊິປະມານນີ້ເນາະ ເລື່ອງເຂົ້ານ້ຳທຳປາເພິ່ນກໍດີ. ຖືວ່າມັນກໍເປັນການດີນະທຸກຄົນ ເພາະວ່າເຮົາໄດ້ເຮັດນາປີໜຶ່ງສອງຄັ້ງນີ້ກໍຖືວ່າເຂົ້ານ້ຳທຳປາເຮົາກໍພໍໄດ້ຢູ່ໄດ້ກິນ ຖືວ່າຈົນໄດ້ຂາຍພຸ້ນແຫຼະ ພາສາຊິເວົ້າກັນເນາະ. ເພາະວ່າເຮົາເຮັດນາປີມັນກໍໄດ້ຫຼາຍເຕີບ ແລ້ວມາເຮັດນາແຊງມັນກໍໄດ້ຫຼາຍກວ່າເກົ່າອີກ ກໍແຮງໄດ້ເຂົ້າຫຼາຍທຸກຄົນເອີຍ ກໍພໍໄດ້ຂາຍຢູ່ດອກ. ສຳລັບຄອງນ້ຳນາແຊງກໍຊິປະມານນີ້ນະທຸກຄົນ ກໍໃຫຍ່ພໍສົມຄວນເຕີບເນາະ. ຄວາມກວ້າງນີ້ຊິປະມານ 2 ແມັດ ຫຼື 2 ແມັດປາຍພຸ້ນ ບໍ່ຈັກທຸກຄົນ. ນີ້ນ້ຳກຳລັງໄຫຼດິນໆເລີຍນະທຸກຄົນ ເພາະວ່າເພິ່ນເອົານ້ຳຂຶ້ນມາໄວ້ໃສ່ເຂົ້າເນາະ. ໂອ້ ຄອງນີ້ກໍເປັນຄອງປູນນະທຸກຄົນ ເພາະວ່າໂຄງການໃໝ່ເພິ່ນເຂົ້າມານີ້ ເພິ່ນກໍໄດ້ລົງທຶນຫຼາຍເນາະ ແລ້ວກໍໄດ້ມາເປັນຄອງປູນນະທຸກຄົນ. ເພາະວ່າເມື່ອກ່ອນມັນເປັນຄອງດິນນະທຸກຄົນ. ໂອ້ ຄວາມຍາວສຸດສາຍເລີຍນະທຸກຄົນເອີຍ. ພຸ້ນແຫຼະ ລົງໄປຮອດໜອງໃຫຍ່ພຸ້ນ ທາງລຸ່ມພຸ້ນເນາະ. ໂອ້ ຝັ່ງນັ້ນກະເຂົ້າຄືກັນທຸກຄົນເອີຍ ເຕັມເລີຍພຸ້ນ. ໂອ້ ຖີ່ຂະໜາດນະທຸກຄົນ. ສ່ວນໃຫຍ່ນີ້ເຂົາຊິເຮັດນາຢອດ ຫຼືນາບານນີ້ແຫຼະ. ຄັນດຳກໍຄືເວົ້າເລີຍທຸກຄົນ ກໍຊິດຳຖີ່ພໍສົມຄວນເນາະ. ສາຍນ້ຳພຸ້ນທຸກຄົນເອີຍ ໄຫຼມາຈາກພຸ້ນແຫຼະ ໝ່ອງທີ່ເພິ່ນປັ່ນນ້ຳຂຶ້ນມາພຸ້ນເນາະ. ມັນຊິມີໝ່ອງພັກນ້ຳອີກທີໜຶ່ງນະທຸກຄົນ ຈຸດທີ່ເພິ່ນປັ່ນນ້ຳຂຶ້ນມາເນາະ. ພຸ້ນ ອີກເບື້ອງນີ້ກະ ໂອ້ ເຂົ້ານີ້ງາມຄັກນະທຸກຄົນເອີຍ ຂຽວອຸ້ມທຸ່ມຢູ່ເນາະພຸ້ນ. ອາກາດກະເຢັນຂະໜາດນະທຸກຄົນ ເຖິງວ່າຊິຢູ່ໃນຊ່ວງແບບວ່າ ຊ່ວງເວລາໃກ້ຊິທ່ຽງກະຍັງເຢັນຢູ່ທຸກຄົນເອີຍ ອາກາດນີ້ ເພາະວ່າມັນມີອາຍນ້ຳ ແລ້ວກະພວກຫຍ້າພວກຫຍັງນີ້ມັນກະຂຽວກະຈີຢູ່ນະທຸກຄົນເອີຍ ຂຽວອຸ້ມທຸ່ມຢູ່ ເພາະວ່າມັນໄດ້ກິນນ້ຳກິນໃນເນາະ. ເທື່ອກະໄດ້ຖືກຝຸ່ນເຂົາເຈົ້າຫັ້ນແຫຼະ ທີ່ເຂົາເຈົ້າຫວ່ານຢູ່ໃນໄຮ່ໃນນານີ້ແຫຼະເນາະ. ໂອ້ ເຂົ້າໄຮ່ນີ້ງາມຄັກນະທຸກຄົນ. ອໍ ໂທ້ ຜູ້ມັນຖອກເນາະ ເປັນຊຸມເປັນຊຸມຢູ່ພຸ້ນ. ຕໍ່ໄຮ່ດຽວນີ້ ປະ ພໍຈັກວ່າ 20 ກະສອບໄດ້ນະທຸກຄົນ. ຖືວ່າໄຮ່ກະບໍ່ໄດ້ກວ້າງແຮງດອກເນາະ. ສຳລັບໄຮ່ນີ້ ບ່າວກຸ້ງຄິດວ່າໄດ້ນະ 20 ກະສອບ ເພາະວ່າເຂົາເຈົ້າດຳຖີ່ແລ້ວກະ ຫຼືວ່າເຮັດນາຫວ່ານນີ້ແຫຼະທຸກຄົນ ມັນສະໝ່ຳສະເໝີດີເນາະ. ໂອ້ ຄັກອີ່ຫຼີເຂົ້າໄຮ່ນີ້ທຸກຄົນເອີຍ. ໝາກດົກເປັນດົກເລີຍ ເປັນພວງເປັນພວງເລີຍ ເປັນປຸ້ມເປັນປຸ້ມເລີຍ. ເດັກໆເດັກນ້ອຍເຂົາເຈົ້າກະມາອາບນ້ຳນາແຊງນະທຸກຄົນ ເພາະວ່າຊ່ວງນີ້ກະຊ່ວງໃກ້ຊິທ່ຽງແລ້ວເນາະ ຊ່ວງນີ້ມັນກະຮ້ອນນະທຸກຄົນ. ໂອ້ ເຂົາມາອາບນ້ຳເປັນໝູ່ເປັນໝູ່ເລີຍທຸກຄົນເອີຍ. ມັນກະເຢັນຕົວະ ມາອາບນ້ຳເຊເນາະ ເພາະວ່າເພິ່ນດູດຂຶ້ນມາແຕ່ເຊນະທຸກຄົນ ນ້ຳຄອງນາແຊງນີ້. ໂອ້ ຍົວເຍຍຍົວເຍຍຢູ່ບາດນີ້. ນີ້ນະທຸກຄົນ ຈຸດທີ່ເພິ່ນປ່ອຍນ້ຳອອກມາເນາະ ຄືນ້ຳນີ້ມັນຊິລອດພື້ນອອກມາທີໜຶ່ງນະ ເພາະວ່າເພິ່ນເຮັດທໍ່ ແລ້ວກະເພິ່ນເອົາດິນຖົມທາງເທິງນະທຸກຄົນ ແລ້ວກະໃຫ້ນ້ຳມັນລອດລົງມາເນາະ. ນີ້ຄືໝ່ອງທີ່ເພິ່ນປ່ອຍນ້ຳອອກມາ ແລ້ວກະຢູ່ເທິງໆນີ້ເປັນໝ່ອງພັກນ້ຳອີກທີໜຶ່ງນະທຸກຄົນ ເພາະວ່ານ້ຳທີ່ເພິ່ນດູດມາແຕ່ເຊຫັ້ນແຫຼະ ແລ້ວເພິ່ນມາພັກໄວ້ຢູ່ຫັ້ນ ແລ້ວກະມັນກະ ເພິ່ນຊິໄດ້ປ່ອຍໄຫຼອອກມາທາງນີ້ເລີຍເນາະທຸກຄົນເນາະ. ໂອ້ ສາວນ້ອຍສອງຄົນມາຫຼິ້ນນ້ຳຄອງທຸກຄົນເອີຍ. ໂອ້ ເພິ່ນຄືຊິເຢັນຄັກເນາະ. ໂອ້ ໝໍນີ້ຄືມາໂຫຼດເກັ່ງເດີເຮີ້ຍ. ຫັນໜ້າມາເບິ່ງດາ. ໂອ້ ເຮັດປະລອຍຢູ່ບາດນີ້. ໝໍນັ້ນມາບັດໝ້ອຍບັດໝ້ອຍຢູ່. ລົງແລ້ວແມ່ນລະນະມາ. ຫ້ວຍ ໝໍອ້ວນນີ້ສົງໄສຫຍັງເດ. ເອົ້າ ບາດນີ້ ຈຸ້ມ. ນີ້ນະທຸກຄົນ ໝ່ອງທີ່ເພິ່ນພັກນ້ຳເນາະທຸກຄົນເນາະ ເພິ່ນກະຊິໃສ່ຕາໜ່າງເຫຼັກໄວ້ນະ ເພາະວ່າກັນເດັກໆເດັກນ້ອຍລົງໄປ ເພາະວ່າຖ້າເດັກໆເດັກນ້ອຍຕົກລົງໄປນີ້ກະຊິອາດເກີດອັນຕະລາຍໄດ້ນະທຸກຄົນ. ເພິ່ນເລີຍເອົາເຫຼັກນີ້ມາສານເຮັດຕາໜ່າງເນາະ ກັນໄວ້ທຸກຄົນເອີຍ ບໍ່ໃຫ້ຜູ້ຄົນລົງໄປນີ້ນະ. ນ້ຳມັນໄຫຼມາກະເທິງບໍ່ໄດ້ທຸກຄົນ. ໂອ້ ຈຸດທີ່ໝ່ອງເພິ່ນພັກນ້ຳອີກທີໜຶ່ງເນາະ ມັນກະຊິຫຼາຍຂັ້ນຕອນນະທຸກຄົນ. ນີ້ຄືຈຸດອ່າງໃຫຍ່ນະທຸກຄົນ ອ່າງທີ່ເພິ່ນດູດນ້ຳຂຶ້ນມາແຕ່ເຊນະທຸກຄົນເອີຍ. ເພິ່ນກະຊິໃສ່ຕາໜ່າງໄວ້ຄືເວົ້າຫັ້ນແຫຼະ ເພາະວ່າບໍ່ໃຫ້ຄົນ ຫຼືວ່າອີ່ຫຍັງຕົກລົງໄປນະທຸກຄົນ ເພາະວ່າຖ້າຕົກລົງໄປມັນອາດຊິເກີດອັນຕະລາຍເນາະ ເພາະວ່າອ່າງນີ້ຄວາມເລິກກະຊິສົມຄວນເຕີບນະທຸກຄົນເອີຍ ມັນເລິກນະທຸກຄົນ. ໂອ້ ນ້ຳກຳລັງໄຫຼບົນເລີຍທຸກຄົນເອີຍ. ນ້ຳກະຊິໄຫຼໄປເປັນສາຍລົງໄປນີ້ແຫຼະ ຕາມຄອງນີ້ແຫຼະທຸກຄົນເອີຍ ລົງໄປລຸ່ມພຸ້ນແຫຼະ ໝ່ອງທີ່ເພິ່ນໄປປ່ອຍໃສ່ເຂົ້າໃສ່ນ້ຳເພິ່ນອີກທີໜຶ່ງເນາະ. ກະຊິປະມານນີ້ແຫຼະທຸກຄົນເອີຍ ສຳລັບການທຳນາແຊງຂອງບ້ານບ່າວກຸ້ງກະສ່ຳນີ້ແຫຼະທຸກຄົນ. ມາຮອດບ້ານຮອດເຮືອນເຖົ້າແມ່ແລ້ວທຸກຄົນເອີຍ ພັກຜ່ອນກ່ອນເນາະ ຈັກເລັກຈັກໜ້ອຍ ຄ່ອຍເດີນທາງກັບບາດນີ້ທຸກຄົນ. ສ່ວນຂອງປູກຂອງຝັງທີ່ເຮົາຊິເອົາເມືອກະຊິປະມານນີ້ນະທຸກຄົນເອີຍ ກະຊິມີໝາກຖົ່ວເນາະ ໝາກນ້ຳ ແລ້ວກະໝາກບວບນະທຸກຄົນ ແລ້ວກະຍອດໝາກບວບ ແລ້ວກະຜັກບຸ້ງເນາະ ແລ້ວກະມີມັນແກ້ວນຳທຸກຄົນເອີຍ. ທີ່ຈິງຫາມັນກະຫຼາຍຢູ່ດອກຂອງສິ່ງໝູ່ນີ້ ແຕ່ວ່າເຮົາເອົາເມືອພໍປະມານ ຫຼືວ່າສ່ຳກິນນະທຸກຄົນ ທີ່ເຫຼືອກະປະໄວ້ເພິ່ນຂາຍເນາະທຸກຄົນເນາະ. ວຽກກ່ອນ. ກົບ ເນາະ ເນາະ ເຂົ້າໄປແລ້ວ ກົບເຂົ້າແລ້ວ ເຂົ້າໄປແລ້ວ. ແນ່ນອນລະ ບໍ່ຕົກມື້ນີ້ ມື້ນີ້. ກັບກ່ອນທຸກຄົນ ບາດນີ້ເພື່ອຊິຮອດບ້ານກໍປະມານ 3 ຊົ່ວໂມງພຸ້ນແຫຼະທຸກຄົນ ກໍຄືຊິຄ່ຳພຸ້ນແຫຼະ ເພື່ອຊິຮອດເນາະ. ພໍດີແຫຼະ ເມືອຍາມແລງກໍອາກາດເຢັນໆແດ່ທຸກຄົນເອີຍ. ຕອນນີ້ແດດມັນກໍກຳລັງເລີ່ມຮ້ອນແລ້ວເນາະ. ແນ່ໆ ແຕ່ວ່າທາງອອກມັນເປັນທາງດ້ານປູນນະທຸກຄົນ ກໍຊິງ່າຍແດ່ສຳລັບການເດີນທາງເຮົາເນາະ. ເຮົາກໍມາຮອດທາງດຳແລ້ວນະທຸກຄົນ. ນີ້ ຮອດທາງດຳແລ້ວບາດນີ້. ເຮົາກໍມາຮອດເຂດເມືອງຄົງແລ້ວນະທຸກຄົນເອີຍ. ຍັງອີກປະມານບໍ່ເກີນ 30 ນາທີເນາະ ກໍຄືຊິຮອດບ້ານແລ້ວນະບາດນີ້ທຸກຄົນ. ຮອດໃນເມືອງກໍແວະເຕີມເນັດຈັກເລັກຈັກນ້ອຍກ່ອນທຸກຄົນເອີຍ ກ່ອນຊິກັບເນາະ. ເຮົາກໍເດີນທາງມາຮອດທາງໂຮງບານແລ້ວນະທຸກຄົນ. ຕອນນີ້ກໍຖືວ່າຄ່ຳເຕີບແລ້ວເນາະ. ເວລາກໍຊິປະມານ 5 ໂມງແລ້ວທຸກຄົນເອີຍ. ແຕ່ກໍຍັງບໍ່ໄກດອກທຸກຄົນ ບາດນີ້ອີກປະມານ 10 ນາທີກໍຄືຊິຮອດບ້ານເນາະ. ແຕ່ວ່າທາງເຂົ້າບ້ານນີ້ກໍຄືເວົ້າແຫຼະທຸກຄົນ ມັນເປັນທາງດິນແດງເນາະ. ໂອ້ ໄງ່ຄັກເລີຍທຸກຄົນເອີຍ ເພາະວ່າລົດໃຫຍ່ໄປກ່ອນນະນີ້ ໄງ່ກຸ້ມໆເລີຍພຸ້ນ. ໃກ້ຮອດບ້ານແລ້ວທຸກຄົນເອີຍ. ຊົ່ວຊິຮອດນີ້ກໍ ໂອ້ ເລ່ນເອົາເມື່ອຍຫຼາຍເຕີບເນາະ. ເຮົາກໍມາຮອດບ້ານເປັນທີ່ຮຽບຮ້ອຍແລ້ວນະທຸກຄົນເອີຍ. ແຕ່ວ່າເພື່ອຊິຮອດນີ້ກໍເລ່ນເອົາໜ້າດຳຕາແດງໄປຫຼາຍເຕີບເນາະ. ຄືເວົ້າຫັ້ນແຫຼະ ທາງມັນໄງ່ເນາະ. ເພື່ອຊິຮອດມັນກໍເວລາກໍໄກເຕີບທຸກຄົນເອີຍ. ສຳລັບຄລິບນີ້ ບ່າວກຸ້ງກໍຊິປິດໄວ້ພຽງເທົ່ານີ້ນະທຸກຄົນ. ພໍ້ກັນໃໝ່ຄລິບໜ້າເນາະ. ແຕ່ກ່ອນຊິຈາກກັນກໍຢ່າລືມກົດໄລ ກົດແຊ ກົດຕິດຕາມຊ່ອງບ່າວກຸ້ງແດ່ນະທຸກຄົນ ເພື່ອເປັນກຳລັງໃຈໃຫ້ບ່າວກຸ້ງເຮັດຄລິບໃໝ່ໆຕໍ່ໄປເນາະ.